ສະຫະພັນແມ່ຍິງໂທລະພາບແຫ່ງຊາດລາວ ຈັດກິດຈະກຳເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ ທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ພຶດສະພາ 2025 ຢູ່ທີ່ໂທລະພາບແຫ່ງຊາດລາວ ໂດຍການເຂົ້າຮ່ວມຂອງທ່ານນາງ ສິມມະນີ ແກ້ວແກ່ນ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ທ່ານນາງ ວິລະໄພ ວົງພະຈັນ ປະທານສະຫະພັນແມ່ຍິງໂທລະພາບແຫ່ງຊາດລາວ, ມີບັນດາຄູອາຈານ ແລະ ນ້ອງນັກຮຽນທັງພາກລັດ ແລະ ເອກະຊົນເຂົ້າຮ່ວມ. ການຈັດງານໃນຄັ້ງນີ້ແມ່ນໄດ້ອີງໃສ່ທິດຊີ້ນຳນຳພາຂອງຄະນະພັກ, ຄະນະອຳນວຍການ ເພື່ອສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງພັກ, ຂອງຊາດ ແລະ ລວມທັງການສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດໃຫ້ມີຄວາມໝາຍ, ຄວາມສຳຄັນຍິ່ງຂຶ້ນ. ນອກຈາກນີ້ຍັງເປັນການເປີດໂອກາດໃຫ້ຫຼານນ້ອຍ ແລະ ນ້ອງນ້ອຍນັກຮຽນໄດ້ມາສະແດງຄວາມຮູ້, ຄວາມສາມາດ, ໄດ້ມາພົບປະສັງສັນ, ສ້າງຄວາມສາມັກຄີກັບໝູ່ເພື່ອນຢູ່ເວທີແຫ່ງນີ້ ເພື່ອເປັນການສົ່ງເສີມສິລະປະວັດທະນະທຳອັນດີງາມຂອງຊາດລາວເຮົາອອກສູ່ສາຍຕາຊາວໂລກ ໂດຍຜ່ານທາງໜ້າຈໍໂທລະພາບແຫ່ງຊາດລາວ. ເດັກນ້ອຍໃນໄວນີ້ຄືອະນາຄົດທີ່ດີຂອງຊາດໃນວັນໜ້າ. ສະນັ້ນ, ພວກເຮົາຄວນເອົາໃຈໃສ່ດູແລ ແລະ ເບິ່ງແຍງ, ປູກຈິດສຳນຶກ, ແນະນຳສິ່ງທີ່ດີໃຫ້ເຂົາເຈົ້າໄດ້ຮຽນຮູ້ ໂດຍເລີ່ມຈາກສະຖາບັນຄອບຄົວ, ຄູບາອາຈານທີ່ສິດສອນໃຫ້ຄວາມຮູ້ ເພື່ອໃຫ້ປະຕິບັດໄດ້ຕາມຄຳຂວັນວັນເດັກນ້ອຍແຫ່ງຊາດປີນີ້ ຄື ສ້າງຄວາມເຂັ້ມແຂງໃຫ້ເດັກທຸກຄົນມີສິດທິເທົ່າທຽມກັນ, ອະນາຄົດທີ່ປອດໄພ. ດັ່ງນັ້ນ, ພວກເຮົາຕ້ອງໄດ້ພ້ອມໃຈກັນຊຸກຍູ້ສົ່ງເສີມຄວາມສາມາດ, ພອນສະຫວັນ, ພອນສະແຫວງຂອງເຂົາເຈົ້າໃຫ້ເກີດດອກອອກຜົນ ແລະ ເຕີບໃຫຍ່ມີອະນາຄົດທີ່ດີ. ແລ້ວທາງສະຫະພັນແມ່ຍິງພວກເຮົາໄດ້ຈັດໃຫ້ມີການສະແດງເປັນລາຍການພິເສດ, ເຊິ່ງເຮົາຈະໄປອອກອາກາດແມ່ນໃນມື້ວັນທີ 31 ພຶດສະພາ ແລະ ອອກວັນທີ 1 ມິຖຸນານຳອີກ. ສະຫະພັນແມ່ຍິງພວກເຮົາໄດ້ມີຫຼາຍກິດຈະກຳເນາະ, ບໍ່ວ່າຈະເປັນການສະເຫຼີມສະຫຼອງວັນເດັກນ້ອຍສາກົນ ກໍຄືມື້ນີ້ມີຈັດໃຫ້ມີການສະແດງ, ສ່ວນວ່າວັນປູກຕົ້ນໄມ້ນັ້ນ ທາງໂທລະພາບພວກເຮົາປີນີ້ບໍ່ໄດ້ປູກຕົ້ນໄມ້, ແຕ່ກໍໄດ້ມີການຈັດກິດຈະກຳໃນການອອກແຮງງານລວມໃສ່ຝຸ່ນບັນດາຕົ້ນໄມ້ຕ່າງໆ ທີ່ກຳລັງເຕີບໃຫຍ່ຢູ່ທີ່ໂທລະພາບນີ້. ແລະ ພ້ອມດຽວກັນນີ້ ພາຍໃນງານເທື່ອນີ້ກໍຕ້ອງຂໍຂອບໃຈກັບບັນດາບໍລິສັດຫ້າງຮ້ານຕ່າງໆ ທີ່ໄດ້ໃຫ້ການອຸປະຖຳຊຸກຍູ້ ບໍ່ວ່າຈະເປັນທາງດ້ານຜະລິດຕະພັນ ຫຼືວ່າເງິນເນາະ ເພື່ອມາຊຸກຍູ້ໃນການຮ່ວມກັນຈັດກິດຈະກຳໃນມື້ນີ້. ການສະແດງນີ້ແມ່ນເຮົາໄດ້ມີການເຊີນເອົາໂຮງຮຽນທັງພາກລັດ ແລະ ພາກເອກະຊົນມາຮ່ວມໃນການສະແດງ, ມີທັງໝົດແມ່ນຫ້າໂຮງຮຽນນຳກັນ. ໄດ້ນຳພານ້ອງນັກຮຽນມາສະແດງສິລະປະຢູ່ທີ່ໂທລະພາບແຫ່ງຊາດເນາະ, ມີສອງລາຍການ ຄືລາຍການທີໜຶ່ງແມ່ນລຳໂຮງຮຽນສີຂຽວ ແລະ ອີກລາຍການໜຶ່ງແມ່ນຟ້ອນຫວີເນາະ ເປັນຟ້ອນເພງຈີນ ເພື່ອສ້າງຂະບວນການຕ້ອນຮັບວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດເນາະ. ເຈົ້າ ເນື່ອງໃນໂອກາດວັນເດັກນ້ອຍສາກົນນີ້ເນາະ ກໍຂໍອວຍໄຊໃຫ້ພອນໃຫ້ເດັກນ້ອຍທົ່ວປະເທດເນາະ ຈົ່ງມີສຸຂະພາບແຂງແຮງເນາະ, ຕັ້ງໃຈຮ່ຳຮຽນ ແລ້ວກໍປະສົບຜົນສຳເລັດໃນການຮ່ຳຮຽນຂອງຕົນເອງເຈົ້າ. ທ່ານນາງ ສິມມະນີ ແກ້ວແກ່ນ ກ່າວວ່າ ປັດຈຸບັນໃນທົ່ວໂລກກໍຄື ສປປ ລາວເຮົາ ກຳນົດເອົາການສະເຫຼີມສະຫຼອງວັນເດັກມີສາມວັນ ຄື ວັນເດັກນ້ອຍສາກົນ ເຊິ່ງໄດ້ປະກາດຮັບເອົາໃນວັນທີ 1 ມິຖຸນາ ປີ 1925 ຢູ່ທີ່ເຊີແນວ ປະເທດສະວິດເຊີແລນ. ຈຸດປະສົງເພື່ອຊຸກຍູ້ສົ່ງເສີມພັດທະນາ ແລະ ປົກປ້ອງເດັກ, ວັນເດັກຈັກກະວານ ຫຼື ວັນເດັກໂລກ, ເຊິ່ງກອງປະຊຸມສະມັດຊາໃຫຍ່ຂອງອົງການສະຫະປະຊາຊາດໃນວັນທີ 20 ພະຈິກ ປີ 1989 ໄດ້ຮັບຮອງເອົາສົນທິສັນຍາວ່າດ້ວຍສິດທິເດັກ ແລະ ແນະນຳກຳນົດເອົາວັນທີ 20 ພະຈິກຂອງທຸກໆປີ ເປັນວັນເດັກຈັກກະວານ ຫຼື ວັນເດັກໂລກ ເພື່ອຮັບປະກັນໃຫ້ເດັກໄດ້ຮັບສິດເສລີພາບ ແລະ ມີໄວທີ່ເຕັມໄປດ້ວຍຄວາມຜາສຸກໃນດ້ານຕ່າງໆ ແລະ ວັນເດັກແຫ່ງຊາດ ຫຼື ວັນຄອບຄົວແຫ່ງຊາດບັນດາປະເທດໃນໂລກ. ມື້ນີ້ຫຼານໄດ້ມາຟ້ອນທີ່ໂທລະພາບແຫ່ງຊາດ ເນື່ອງໃນໂອກາດວັນເດັກ. ຫຼານຮູ້ສຶກດີໃຈຫຼາຍ. ຫຼານຂໍອວຍພອນໃຫ້ໝູ່ຄູ່ມີສຸຂະພາບແຂງແຮງ, ເປັນຄົນຮູ້ຂອງພໍ່ແມ່, ຮຽນເກັ່ງໆ. ຫຼານມາຟ້ອນຢູ່ນີ້ ຫຼານຮູ້ສຶກດີໃຈ ແລະ ຂໍອວຍພອນໃຫ້ໝູ່ມີສຸຂະພາບແຂງແຮງ. ຫຼານມາຈາກໂຮງຮຽນເພັດມັງກອນ. ມື້ນີ້ຫຼານມາຟ້ອນຢູ່ທີ່ນີ້ ຫຼານດີໃຈຫຼາຍ. ຫຼານມາຟ້ອນເພງວຽງໄຊ ວິລະຊົນ. ຢາກໃຫ້ໝູ່ຮຽນເກັ່ງ, ຢາກໃຫ້ໝູ່ສຸຂະພາບແຂງແຮງ, ຄຳຮູ້ເປັນບຸນຄຸນຂອງພໍ່ ແລະ ແມ່. ຕົວແທນມາຈາກໂຮງຮຽນກິດຕິສັກ, ຫຼານມາຂັບລຳຮ້ອງເພງ ແລ້ວກະມີເດັກນ້ອຍມາຟ້ອນສິລະປະ ເນື່ອງໃນໂອກາດວັນເດັກນ້ອຍສາກົນຄົບຮອບ 100 ປີ ກັບວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ. ໂດຍຫຼານຮູ້ສຶກ ເປັນກຽດ ແລ້ວກະດີໃຈຫຼາຍທີ່ໄດ້ມາຮ່ວມສະແດງຟ້ອນສິລະປະຂັບລຳເນາະ ແລ້ວກະຂໍໃຫ້ນ້ອງໆທຸກຄົນເນາະ ເປັນເດັກດີຄຳອູ້ຂອງພໍ່ແມ່ເນາະ. ການຈັດກິດຈະກຳສະເຫຼີມສະຫຼອງວັນເດັກສາກົນຂຶ້ນໃນທຸກໆປີ ເພື່ອສ້າງຂະບວນການຫຼາຍຮູບຫຼາຍສີ ແນໃສ່ປູກຈິດສຳນຶກທີ່ຖືກຕ້ອງໃນທົ່ວສັງຄົມ ກ່ຽວກັບສິດທິເດັກ ແລະ ຄວາມຮັບຜິດຊອບຂອງແຕ່ລະພາກສ່ວນຕໍ່ເດັກ ເພື່ອຮັບປະກັນໃຫ້ເດັກມີຊີວິດຢູ່ລອດ, ມີການພັດທະນາ, ມີການປົກປ້ອງ ແລະ ການມີສ່ວນຮ່ວມຂອງເດັກລາວບັນດາເຜົ່າ ໃຫ້ມີໄວເດັກທີ່ເຕັມໄປດ້ວຍຄວາມຜາສຸກ, ຄວາມອົບອຸ່ນ ແລະ ການດູແລເບິ່ງແຍງຢ່າງດີຈາກພໍ່ແມ່, ຍາດຕິພີ່ນ້ອງໃນຄອບຄົວ, ໃນສັງຄົມ ແລະ ການຈັດຕັ້ງທຸກໆຂັ້ນ, ໂດຍໃຫ້ໂອກາດເທົ່າທຽມກັນລະຫວ່າງເດັກຍິງ ແລະ ເດັກຊາຍ, ຫຼີກລ່ຽງການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ ແລະ ການເຂົ້າຮ່ວມຄ້າຂາຍຢາເສບຕິດໃນກຸ່ມເດັກ, ການຄ້າຂາຍເດັກ, ການຄ້າຂາຍປະເວນີ ແລະ ສິ່ງລາມົກອະນາຈານກ່ຽວກັບເດັກ ຫຼື ການກົດຂີ່ຂູດຮີດແຮງງານເດັກ. ພ້ອມນັ້ນ, ຕ້ອງໄດ້ເອົາໃຈໃສ່ເດັກທີ່ດ້ອຍໂອກາດ ເຊັ່ນ ເດັກພິການ, ເດັກກຳພ້າ, ກຳພອຍ, ເດັກທີ່ຖືກປະຖິ້ມຂ້າງຖະໜົນ, ເດັກທີ່ທຸກຍາກຂາດເຂີນໃນເຂດຫ່າງໄກສອກຫຼີກ ໃຫ້ມີສິດ, ໃຫ້ມີຜົນປະໂຫຍດ ແລະ ມີສ່ວນຮ່ວມໃນທຸກກິດຈະກຳປົກກະຕິຂອງເດັກໃນຂອບເຂດທົ່ວປະເທດ. ເດັກນ້ອຍທຸກໆຄົນເປັນເມັດພືດ, ເປັນໜໍ່ແໜງທຶນຮອນແຫ່ງຊີວິດໃນອະນາຄົດຂອງຊາດ.